ສະບາຍດີ FC ຂາຍໄກ່ຂະໜົມຫວານ. ມື້ນີ້ມາຈ່າວຂາຍກາເຟເດີ ຈ່າວຂາຍກາເຟໃຫ້ແມ່ ແຜ່ນດິນຄຳ. ກາເຟຂົ້ວໃໝ່ທຸກມື້ເນາະ ຂົ້ວທຸກເຊົ້າ ສົ່ງທຸກມື້ ໃໝ່ໆ. ມີໂຮງຂົ້ວເອງ ມີສວນຂອງຕົວເອງເນາະ ມີສວນຂອງຕົວເອງຢູ່ປາກຊ່ອງ ເກັບເອງ ເກັບແຕ່ໝາກແດງ ບໍ່ໄດ້ເກັບໂລເລເນາະ ເກັບປົນເນາະ. ເອົາ ເວົ້າເລື່ອງກາເຟ ດາຊິເວົ້າເລື່ອງໄກ່ບາດນີ້ ເວົ້າເລື່ອງພະມ້າຫຼາຍ. ບາດນີ້ຊິມາເວົ້າເລື່ອງໄກ່ເຊີງ. ໄກ່ເຊີງເປັນຫຍັງຈຶ່ງເບິດແຮງໄວກວ່າໄກ່ພະມ້າເນາະ? ມັນຂຶ້ນກັບລັກສະນະການເຊີງຂອງໄກ່ເຊີງເນາະ ຕ້ອງມີການດຸດັນ ບົດ ບີ ເດີນເລີຍເນາະ ເດີນເກມເລີຍເນາະ. ສະນັ້ນມັນຕ້ອງໃຊ້ແຮງຫຼາຍກວ່າໄກ່ຊະນິດອື່ນເນາະ. ລັກສະນະພັນທຸກຳຂອງມັນອີກ ແລ້ວກະສະລີລະຂອງມັນອີກເນາະ ແລ້ວກະຂຶ້ນກັບວິທີການລ້ຽງເນາະ. ຖ້າວ່າລ້ຽງບໍ່ດີປານໃດກະກຳລັງລະບົບກ້າມເນື້ອ ຄວາມສົມບູນເນາະ. ສາເຫດດັ່ງກ່າວນັ້ນແມ່ນໄກ່ເຊີງທີ່ວ່າເມື່ອຍໄວເນາະ. ຂອບໃຈ FC.